ເພາະຖ້າວ່າ ສົມມຸດວ່າ ຖ້າວ່າໜຸ່ມໜວດບໍ່ມີດີກະ ໜຸ່ມໜວດຊິໄດ້ຈອງໂຕທັງຊ່າງ. ຕົກໄດ໋. ເອົາເປັນມອນຕົກກັບຕົກ ແລ້ວຖ່າຍມັນກັນເລີຍ. ໃຫ້ແຫຼະພີ່ນ້ອງ. ເອົ້າ ໃຫ້ນີ້ວ່ານີ້ເນາະ. ໂອ້ຍ ເປັນຈັ່ງໃດ? ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນ ເປັນທາງຝັ່ງໄທຝັ່ງລາວ ຕ່າງປະເທດຕ່າງເມືອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າພີ່ນ້ອງເນາະ. ເນາະ ນີ້ກໍໄດ້ມາພົບພໍ້ກັບນ້ອງໜວດ ຍາມຄ່ອຍຄ່ຳລົງແລງພີ່ນ້ອງເອີຍ ມາທາງເຮືອນຂອງນ້ອງນ້ຳຄືເກົ່າເນາະພີ່ນ້ອງ. ຄ່ອຍໄປກັບປ້າພີ່ນ້ອງ ເພິ່ນໃສ່ບົງໃສ່ບານຮຽບຮ້ອຍເນາະ. ໂອ້ ສຽງເພງເນາະ ເພິ່ນມີງານຫຍັງເນາະພີ່ນ້ອງ ພີ່ນ້ອງເນາະ. ອ້ອມມາຢູ່ພີ່ນ້ອງເອີຍເນາະ. ຕ້ອງຢາກຕິດກະຊິດເດ້ພີ່ນ້ອງເອີຍ ເພງເນາະ. ໂອ້ ສຽງອ້ອມໆຢູ່ພີ່ນ້ອງ. ມາບາດນີ້ກໍເນາະ ຂອງຍົງຂອງຢ້ຽມພີ່ນ້ອງ ໃສ່ແລ້ວ ຫຼືວ່າແນວໃດເນາະ ເນາະ. ນີ້ແຫຼະ ກໍໄປຂຶ້ນໄປເບິ່ງໄປຊົມທາງເທິງເລີຍເນາະພີ່ນ້ອງເນາະ. ໂທ້ ມາບາດນີ້ແລ້ວເດ້ເນາະ. ໂດຍ ສະບາຍດີເດີຊ່າງເດີ. ໂດຍ ໂດຍ ອໍ ບານນ້ອຍໃສ່ຮຽບຮ້ອຍເນາະ. ຕົວຊ່ວງຕົວນັ້ນມັນ ອໍ ເນາະ ຕິດທາງຊ່າງເພິ່ນເນາະ. ເດ້ ຮະ ເດ້ ເນາະ. ອໍ ມື້ນີ້ຄ່ຳເນາະ ຄ່ຳ. ອໍ ມື້ນີ້ທັງ ປາດວົງບານມັນ ຂາຍເນາະ ຂາຍເປັນເລື່ອງທຳມະດາເນາະ. ຊ່າງຕ້ອງມີມອມແມມພີ່ນ້ອງເອີຍ ແບບດຽວກັບນັກມວຍຕ້ອງມີແຕກ. ໂອ້ ໂທ້ ພີ່ນ້ອງເອີຍ ບານລະ ບານລະ. ອໍ ບາດນີ້ຊິຂຶ້ນໃສ່ບານໃຫຍ່ບໍ່ນີ້ນະ? ບໍ່ ມື້ນີ້ແຕ່ຂຶ້ນໄວ. ບານນ້ອຍນີ້ໃສ່ຮຽບຮ້ອຍບໍ່? ຮຽບຮ້ອຍແລ້ວ ໝົດແລ້ວ ເບິດຮຽບຮ້ອຍເນາະ. ຖືວ່າມື້ນີ້ເຫຼືອຕົວນີ້ ສ່ວນນີ້ ຕົວນີ້ກັບບັນໄດ ກັບຖານບັນໄດ ຖານບັນໄດ ແລ້ວນີ້ກະ ແລ້ວ ຖືວ່າແລ້ວແລ້ວ. ຮັບເງິນນີ້ກໍອຳລາພາຈາກເດ້ເນາະ. ເອົາເງິນປູນາເດ້. ອໍ ໄປຕໍ່ພຸ້ນເນາະ. ແມ່ນ ວ່າຊິໃຫ້ເລັ່ງພຸ້ນເນາະ. ອໍ ຕໍ່ພຸ້ນອີກ. ເຮັດຫ້ອງນ້ຳເພິ່ນນ້ອງປູນາປະມານຈັກມື້ແລ້ວຊະ? ສີ່ມື້ ປະມານສາມສີ່ມື້ບໍ່? ແມ່ນ. ເພາະຖ້າວ່າ ສົມມຸດວ່າ ຖ້າວ່າໜຸ່ມໜວດບໍ່ມີດີກະ ໜຸ່ມໜວດຊິໄດ້ຈອງໂຕທາງຊ່າງໄປເບິ່ງຫ້ອງນ້ຳທາງເຮືອນນ້ອງໄຊ ໃຫ້ທາງຊ່າງວ່າປະເມີນວ່າລາຄາເທົ່າໃດ ຫຍັງເທົ່າໃດ ວ່າກັນໄປນະ ໄປເບິ່ງເນາະ. ແມ່ນ ວ່າມັນ ຖ້າມັນກວ້າງປານໃດຫັ້ນ. ໂດຍ ເພາະວ່າເພິ່ນ ອັນນັ້ນທາງໜຸ່ມໜວດຈະເຮັດແບບວ່າເປັນອັນ ກໍ່ອອກມາແບບເປັນເຮືອນຄົວເດ້ ເຮືອນຄົວພ້ອມ ກໍ່ອອກແບບເຮືອນສາມບ່ອນ ເຈົ້າເຫັນບໍ່? ເຈົ້າບໍ່ເຫັນບໍ່? ເຈົ້າເບິ່ງນຳຄລິບລຸງເຫີມກໍໄດ້ ເພາະວ່າຊິມີເຮືອນສາມບ່ອນ ເຈົ້າຮູ້ເນາະ ມັນແບບ ສາມບ່ອນຢູ່ບ້ານເວລານີ້ບໍ່? ແມ່ນ ແບບນັ້ນແຫຼະ ແຕ່ວ່າເວົ້າງ່າຍເຮັດສະໄຕດຽວກັນໄດ້ ພຽງແຕ່ວ່າຊິຕ່າງກໍຕ່າງໝ່ອງທີ່ອາດຊິກວ້າງຫ້ອມຕ່າງກັນເທົ່ານັ້ນແຫຼະ ເພາະວ່າ ແຕ່ວ່ານ້ອງໜວດກໍບໍ່ຮູ້ວ່າມັນກວ້າງສ່ຳໃດ ອັນເນາະ ທາງຂອງເຮືອນສາມບ່ອນເພິ່ນຫັ້ນນະ ແຕ່ວ່າທາງຂອງນ້ອງໜວດທີ່ເຮັດນີ້ກໍອອກໄປນີ້ປະມານໜ້າຊິຢູ່ລະຫວ່າງ 3 ແມັດ 3 ແມັດປາຍ ອອກຈາກເຮືອນໃຫຍ່ນະ ແຕ່ເລື່ອງຄວາມສູງກໍ ເຮົາກໍເບິ່ງຕາມລະດັບຂອງເຮືອນໃຫຍ່ເຂົານຳເນາະ ບາງທີວ່າມັນເຕ້ຍ ມັນສູງ ມັນຕ່ຳ ກໍໃຫ້ທາງຊ່າງເພິ່ນປະເມີນອີກເທື່ອໜຶ່ງເນາະ ວ່າຕ້ອງໃຊ້ຫຍັງແດ່ນະ ເພາະວ່ານ້ອງໜວດກໍຊິໄດ້ຊື້ຂອງໃຊ້ມາໃຫ້ທາງຊ່າງເພິ່ນເນາະ ວ່າໃຊ້ສ່ວນໃດເປັນສ່ວນໃດ ຄືເວົ້າງ່າຍມັນເປັນ ອັນນີ້ເປັນວຽກ ຄ້າຍໆວ່າເປັນວຽກລວມແຫຼະ ລຸງໜວດກໍບໍ່ສາມາດທີ່ວ່າຊື້ຖືກ ຖ້າວ່າເປັນວຽກເປັນງານແບບສ່ວນໂຕຂອງລຸງໜວດເອງເດີ ລຸງໜວດຮູ້ວ່າເປັນສ່ວນໃດຫັ້ນນະ ແຕ່ວ່າອັນນີ້ເຮົາເປັນສ່ວນໂຕເນາະ ເປັນວຽກລວມ ກໍອີກແບບໜຶ່ງແມ່ນບໍ່? ແຕ່ວ່າທັງຮັບ ທັງນ້ອງປູນານີ້ ທັງຊ່າງຮັບຄ່າແຮງ ຄ່າຊ່າງໄດ້ ກໍ່ຫ້ອງນ້ຳ ຕັ້ງຫ້ອງນ້ຳນີ້ແລ້ວຕົວນີ້ ແຕ່ວ່າເສົາເຂົາຕັ້ງແລ້ວເດ້. ອໍ ທໍ່ເຂົາຂຸດລົງແລ້ວ ເຂົາລົງແລ້ວ ເຂົາພັງໝົດແລ້ວທໍ່ ແບບ ໂດຍ ຊ່າງນັ້ນບໍ່ຢາກເຂົ້າກອງນະ. ອໍ ໃຫ້ເຂົາຖ່າຍຮູບຖ່າຍຫຍັງນະ. ອໍ ແຕ່ວ່າບ່າວຊຽງວ່າບໍ່ໄດ້ແລ້ວ ເປັນໄປບໍ່ໄດ້ແລ້ວ ບໍ່ໄດ້ເຂົ້າກອງເຂົ້າຫຍັງ ແມ່ນບໍ່ ເວລາຊິຈ່າຍເງິນຈ່າຍຄຳເດ້. ໂດຍ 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 ແມ່ນ ແມ່ນ ມັນເປັນຫຍັງ ເຮົາຕ້ອງມີ ເປັນຫຼັກຖານເນາະ. ແມ່ນ. ແຕ່ທີ່ນີ້ທາງເຈົ້າໄດ້ປະເມີນລາຄາສ້າງໄປຮຽບຮ້ອຍແລ້ວແມ່ນບໍ່? ຮຽບຮ້ອຍແລ້ວ. ລາຄາເທົ່າໃດນະ? 4 ລ້ານ. 4 ລ້ານ. ແມ່ນ. ອໍ ເຊົ່າເຂົາຕັ້ງຮຽບຮ້ອຍແລ້ວ. ເນາະ ນີ້ມີແຕ່ເຮັດສາບ ວ່າງ່າຍເຮັດພ້ອມໃຊ້ເນາະ. ສົມມາເຮົາກໍຖາມທາງທີມງານເນາະ ເຂົາຈະໃຫ້ແນວໃດທີມງານ ເຮົາກໍເວົ້າບໍ່ໄດ້ດອກ ເຮົາກໍໄປກັນແລ້ວ ມັນໃຊ້ເລື່ອງກັນ. ໂດຍ. ເວົ້າເກີນກໍຊຸມເຈົ້າກໍຈ້າງບໍ່ໄດ້. ໂດຍເນາະ ກາຍ ຕໍ່ໜ້ອຍດຽວເຮົາກໍບໍ່ກຸ້ມຄ່າ. ເວົ້າງ່າຍເອົາ ແມ່ນ ແບບສົມເຫດສົມຜົນ. ແມ່ນ ສົມເຫດສົມຜົນ. ຖືວ່າມັນ ເຂົ້າໃຈ ພໍຕໍ່ກັນໄດ້ກໍຕໍ່. ແມ່ນ. ຖ້າວ່າເວົ້າງ່າຍໆ ຕ່າງຄົນຕ່າງພາຫາກິນເນາະ. ແມ່ນ. ເຈົ້າກໍໄດ້ນຳຂ້ອຍ ຂ້ອຍກໍໄດ້ນຳເຈົ້າເນາະ. ແມ່ນ. ມັນກະເປັນເລື່ອງທຳມະດາເນາະພີ່ນ້ອງ ເພາະວ່າກະຖ້າສົມມຸດວ່າລຸງໜວດຫາຍັງບໍ່ທັນໄດ້ ກະຈະໄດ້ຄຸຍກັບທາງອ້າຍຊ່າງເພິ່ນອີກເທື່ອໜຶ່ງພີ່ນ້ອງ. ຖ້າວ່າໄດ້ແລ້ວກະບໍ່ວ່າກັນເນາະ ແຕ່ວ່າອັນນີ້ຄືຍັງບໍ່ໄດ້ຟັນທົງໄປເລີຍນະ ເພາະວ່າທາງເພື່ອເພິ່ນ ບາງທີກະ 3-4 ມື້ເນາະ ບໍ່ເຫິງດອກພີ່ນ້ອງເອີຍ. ດຽວລວກຈັ່ງຊີ້ ຖ່າຍຮູບເລີຍບໍ່. ອັນນີ້ນີ້ເອົາຂຶ້ນໄປເກັບໄວ້ກ່ອນແມ່ນບໍ່ນີ້? ຕັກບໍ່? ຕັກກັນມາ. ເອົາ ຍົກຈັກບານດູ ຍົກຈັກບານດູ. ສະບາຍດີເດີນ້ອງນ້ຳເດີ. ສະບາຍດີ. ໂດຍ ໂດຍ ເອົາລອງເບິ່ງ ເອົາຍົກເບິ່ງ ເອົາ. ເຈົ້າແບກຜູ້ດຽວ ເຈົ້າແບກຜູ້ດຽວໄດ້ ຂ້ອຍໃຫ້ໂລດ 50 ພັນ ຢາ ຕົກໄດ້. ເອົາໄປມອນໂຕຮັບໂຕ ແລ້ວຖ່າຍມັນກໍກັນເລີຍ. ດີໆ ໄດ້ ອຸບ ອຶບ ອຶບ ໂອ້ ໂອ້ ເຮັດມຸງແບບຊີ້ເລີຍ ຈະວ່າດີເນາະ ນ້ອງນ້ຳເຮັດມຸງແບບທ່ານີ້ ດີໄດ້ ງ່າຍໄດ້. ໃສ່ງານຜູ້ຍິງພີ່ນ້ອງເນາະ ໃສ່ໃນງານມື້ນີ້ ໃສ່ໃນງານນ້ອງນ້ຳເນາະ. ສະບາຍດີອ້າຍຊາຍ ຍັງບໍ່ທັນກັບເນາະ. ແລ້ວ ຖ້າດຽວຈຶ່ງໂຫຼດເຂົ້າໄມກ່ອນເດີ. ໂດຍ ໂດຍ ເນາະ ນີ້ແຫຼະ ກໍຈັ່ງວ່າກັນອີກທີເນາະ ຕ່າງເນາະ. ວ່າຫຍັງຫັ້ນນະ? ຮະ? ໃຫ້ຮູ້ນຳດີກວ່າ. ໂອ້ຍ ເລື່ອງຈອງໂຕເພິ່ນໄປເຮັດຫ້ອງນ້ຳເຮືອນທາງເຮືອນນ້ອງໄຊ. ຖ້າວ່າມັນບໍ່ທ່ວງບໍ່ທັນນີ້ແຫຼະ ກໍຈັ່ງວ່າກັນອີກທີໜຶ່ງ. ໂດຍ ໂດຍ ເນາະ. ໂດຍ ໂດຍ ໂດຍ. ເນາະ ຂຶ້ນມາເບິ່ງທາງພີ້ກ່ອນ. ໂອ້ ມາບາດນີ້ ປາໂທ້ ສົມສາຍາ. ໂດຍ ສະບາຍດີພະຍາເນາະ. ສົມສາຍາສ້າງໃຫ້ມາສີ່ຄົນຢູ່ເດ້ພີ່ນ້ອງເອີຍ. ມາມື້ເຊົ້ານີ້ຍັງໄດ້ສອງໃບ ມາມື້ນີ້ແລ້ວ. ເອົາ ເປັນຫີນຮຸ່ງນີ້ບໍ່ນີ້? ແຈ້ງ ແລ້ວກໍຮ້ອນເນາະ. ເອົ້າ ຝົນຊິຕົກບໍ່ຈັກ. ໃຊ່ ຫ້ອງເຈົ້າຫ້ອງໃດ? ເຈົ້າຈອງແລ້ວບໍ່? ຈອງຫ້ອງ. ຮະ? ຈອງຫ້ອງນີ້ບໍ່? ອໍ ຈອງຫ້ອງນີ້ຕິ. ໂອ້ ເປີດເບິ່ງດູປະຕູນະ ເປີດໄດ້ບໍ່? ມັນມືດເດ້ພີ່ນ້ອງເດ້. ໃຫ້ເພິ່ນທາງໂນ້ນນຳເປີດ. ໂອ້ ຂໍອະນຸຍາດມືດແດ່ຈັກໜ້ອຍເນາະພີ່ນ້ອງ. ໂອ້ ຈອງຮຽບຮ້ອຍເນາະ ຍັງຢູ່ຫ້ອງນອນເພິ່ນ ໃກ້ຊິໄດ້ຫາມື້ຫາວັນຂຶ້ນແລ້ວເດ້ເນາະ. ຮະ? ເຢັນເນາະ. ເອີຍ ເຢັນເດ້ພີ່ນ້ອງເອີຍ ນີ້. ໂອ້ ເພິ່ນເລືອກ ເຢັນ ເຢັນ ປິດເດ້ ເພິ່ນເລືອກ ເພິ່ນເລືອກ. ເອົາ ເຢັນນະ. ພ້ອມ ງາມບາດນີ້ເນາະ ເລື່ອງມັນກະເລີຍກ້ຽງ ງາມເນາະ. ເອົາເດີ ເອົາເດີ ຜ້າ ເອົາຜ້າມາເຊັດບາດນີ້. ບໍ່ຕູນ. ຮະ? ຫຼໍ່ ຫຼໍ່ຄືບໍ່ຕູນ. ຫຼໍ່ຄືບໍ່ຕູນເນາະ. ເອົາ ພີ່ນ້ອງ ບ່າວຕູນກັບບ່າວນີ້ໄດ້ຫຼໍ່ກັນ. ໃສ່ ໜ້າຕົງໜ້າຕ່າງໃສ່ແລ້ວຮຽບຮ້ອຍເນາະພີ່ນ້ອງເນາະ ເຫຼືອແຕ່ເຈາະຮູເນາະພີ່ນ້ອງ ຄັບ ກັບມື້ອື່ນໃສ່ບາດໃຫຍ່ ຮະ. ອັນບ່າວລຸງໜວດກັບບ່າວຍາວເດ້ ເລື່ອງຫຼໍ່ບໍ່ຫຼໍ່ບໍ່ສຳຄັນ ແຕ່ວ່າລູກ ແຕ່ທາງລຸງໜວດນີ້ລູກສອງນະ. ຂ້ອຍກໍລູກສອງ. ຖ້າຄົນຂີ້ຮ້າຍບໍ່ໄດ້ລູກສອງເດ້. ໂອ້ ບ່າວໄລກໍຫຼໍ່ເດ້. ຕົບຫົວເລີຍລູກ. ໂອ້ ເວົ້າແລ້ວບາດນີ້ ໂອ້ ໄປລັກຊາວເສຍ. ຫຼໍ່ບໍ່ຫຼໍ່? ຕ້ອງສຽງເພງບຶ້ມໆເນາະພີ່ນ້ອງ. ບໍ່ກ່ຽວກັບມີເມຍ ມີເມຍຄືກັນ. ບໍ່ໄດ້ຖາມເລື່ອງມີເມຍ ເມຍຖາມມາເລື່ອງຫຼໍ່ຊື່. ຖາມເລື່ອງຫຼໍ່. ເລື່ອງຫຼໍ່ເນາະ. ປ່ຽນແລ້ວໄງ ປ່ຽນແລ້ວ ກັບຄືນແລ້ວເນາະ ກັບຄືນແລ້ວພີ່ນ້ອງ. ໂອ້ ລຸງໜວດຕະກີ້ກໍຫຼໍ່ເດ້ ເມຍເຫັນເມຍຈົນໄຫ້ນຳພຸ້ນເດ້. ເມຍຈົນໄຫ້ນຳພຸ້ນເດ້ເມື່ອກ່ອນ. ຊິໄຫ້ນຳບໍ່? ແມ່ນ ກ່ອນຊິໄຫ້ນຳມັນຈະລັກເກີບເພິ່ນໄປ. ບໍ່ແມ່ນ ບໍ່ ລັກເກີບເພິ່ນໄປ. ເມືອຕີເມຍບໍ່ ເນາະ. ໂອ້ຍ ເມຍລຸງໜວດນີ້ເຄົາລົບຄືຫຍັງນີ້. ບໍ່ ໂອ້ຍ ໄປຕີລູກຕີເມຍ ຕີເມຍແລ້ວ ມີແຕ່ເມຍຕີ ມີແຕ່ເມຍຕີ ໄຫ້ເລີຍພີ່ນ້ອງເອີຍ. ເມຍລຸງໜວດ ເຊື່ອນະ ຮະ ເມື່ອໃດຄືເອົາໄກ່ຕີລະ ແມ່ນບໍ່? ໂອ້ຍ ເຈົ້າເຫັນໃນໃສ? ບໍ່ເຫັນໃສ ຄັນນັ້ນເມຍເຈົ້າຢາກໄດ້ເຈົ້າບໍ່? ເມຍເຈົ້າຢາກມັກເຈົ້າບໍ່? ອໍ ແມ່ນ ຄັນຂີ້ຮ້າຍເຂົາບໍ່ມັກ. ແມ່ນ ແມ່ນ ແມ່ນຄວາມນ້ອງນ້ຳເວົ້າເດ້. ເວົ້າໃຫ້ ບໍ່ມີໃຜເອົານະ. ຂີ້ຮ້າຍໃຜຊິເອົາ ເນາະ. ແມ່ນເດ້ ຄັນຂ້ອຍມັກ ຜູ້ໃດຂ້ອຍຖືກໃຈຂ້ອຍມັກຄືກັນ. ແມ່ນວະ ຖືກໃຈຂ້ອຍບໍ່ມັກ. ແມ່ນ ແນວມັນແຫຼະເນາະ. ແມ່ນຄວາມ ຂີ້ຮ້າຍ ເວົ້າງ່າຍ ຂີ້ຮ້າຍງາມກະຖ້າສະເປັກ ຫຼືວ່າຄວາມມັກຮັກ ຕົກລົງປົງໃຈກັນ ກະຢູ່ນຳກັນໄດ້ເນາະ ພີ່ນ້ອງ. ເວົ້າເລື່ອງນິໄສພ້ອມໄດ້ບາດ. ແມ່ນ ນິໄສໃຈຄໍເດ້ຕິ. ໃສຫ້ອງເຈົ້າຢູ່ໃສ? ຫ້ອງນີ້ບໍ່? ເລີຍບໍ່? ອໍ ຊິໄດ້ຄອຍເຫັນທາງເລີຍເນາະ. ມັນພໍ ສະບາຍ ເປີດປະຕູ ເປີດປະຕູເຫັນທີມງານມາ. ບໍ່ໄດ້ມາໄດ້ບັດນີ້ເຮືອນແລ້ວເລີຍ. ມາຍັງຊິຕ້ອນຮັບຢູ່ບໍ່? ຍັງຕ້ອນຮັບຢູ່. ກໍມີແຕ່ລຸ້ນຈິ້ວຢູ່. ຂອງພໍ່ບຸນ ມີແຕ່ລຸ້ນຈິ້ວພີ່ນ້ອງເອີຍ ເຕັມຄໍຢູ່. ພໍ່ບຸນໃສ່ຄໍຂອງ ຈຳຕົວໃດຂອງລຸງໜວດນະ? ແມ່ນບໍ່ເນາະ? ຂອງຂ້ອຍຕາຍແລ້ວ ນັອກສະເປເລ່ແລ້ວ. ນັອກສະເປເລ່ຕາຍ ຄລິບອັນເຊົ້ານີ້ບໍ່? ບໍ່ມີສຽງເລີຍ. ສຽງ ມາເບິ່ງຄວາມສຳເລັດອີກຮອບໜຶ່ງພີ່ນ້ອງເນາະ ຄວາມສຳເລັດຂອງ ຄືສາວເພັດຄືກັນ ພາສາໄທກໍມາ ຂ້ອຍ ໂດຍ ເຈົ້າເວົ້າພາສາໄທກໍເປັນ? ບໍ່ເປັນ. ເປັນບໍ່? ສະບາຍດີຄ່ະດູຫະ. ສະບາຍດີຄ່ະ. ສະບາຍດີ. ບໍ່ເອົາ ສະບາຍດີຄ່ະ. ສະບາຍດີຄ່ະ. ໂອ້ ໄດ້ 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 ເນາະ ຄາຖາ ຄາຖາເດີ ສະຫວັດດີຄ່ະເລີຍເນາະ. ມັນກໍສ່ຳກັບວ່າບອກໃຫ້ ຂ້ອຍບອກແລ້ວ ຂ້ອຍເວົ້າລາວບໍ່ເປັນເດ້ຕິ. ພີ່ນ້ອງເອີຍ ມາໂນ້ມມ່ວນກັນເນາະ. ຈັກຊິເວົ້າຫຍັງເດ້ພີ່ນ້ອງເອີຍ ເພາະວ່າມື້ນີ້ເວົ້ານອກເພິ່ນເບິດແຫຼະ ສ້າງກັນເມື່ອແຫຼະ ມາສ້າງບັນຍາກາດຍາມຄ່ອຍຄ່ຳລົງແລງເນາະ ເວົ້າຫຍອກໂນ້ຫົວມ່ວນກັນ ແຊວກັນເຫຼັ້ນໆ ພີ່ນ້ອງເອີຍເນາະ. ໃຫ້ພີ່ນ້ອງເບິ່ງຍາມຄ່ຳເນາະ ຊານເພິ່ນພີ່ນ້ອງເອີຍ. ເທື່ອເວົ້າແຕ່ແນວຄວາມຄຽດ ຄວາມນັ້ນຫຼາຍກະໂສກເສົ້າເນາະພີ່ນ້ອງເນາະ. ນີ້ເຮືອນກະຊິແລ້ວ ແລ້ວກະມີອາການລ່າເລີງແຫຼະເນາະ ຄົນເຮົາເນາະ. ເຮືອນແລ້ວນີ້ກະ ເຮືອນນີ້ເນາະພີ່ນ້ອງເອີຍ ອັນນີ້ນະເປັນເຮືອນນ້ອງນ້ຳເອງເດີ. ອັນນີ້ນີ້ເປັນເຮືອນນ້ອງນ້ຳເອງ ເປັນທີ່ນ້ອງນ້ຳເອງເດີ ສິດທີ່ຢູ່ນຳເຈົ້າ ກຳມະສິດຢູ່ນຳນ້ອງນ້ຳເລີຍ ກຳມະສິດຢູ່ນຳເຈົ້າແຫຼະນ້ອງເອີຍເນາະ. ຄືກະ ຕັ້ງແຕ່ດິນເນາະ. ແມ່ນ ກະແລ້ວແຕ່ເຈົ້າດອກເນາະ ເຈົ້າຊິກຳກັບແນວໃດເນາະ. ເພາະວ່າດິນນີ້ກໍຊື້ເປັນຊື່ຂອງນ້ອງນ້ຳເນາະ. ແຕ່ວ່າຊິເອົາຜົວ ສົມມຸດວ່າເຈົ້າເອົາລູກເອົາຜົວ ກະເອົາມາຢູ່ນຳ ຢູ່ເຮືອນຢູ່ຊານນຳກໍໄດ້ ບໍ່ເປັນຫຍັງເນາະ. ແຄ່ນັ້ນແຫຼະ ຫຼືວ່າຢາກປະໃຫ້ແມ່ຢູ່ ໄປຢູ່ນຳຜົວກໍໄດ້ຕິ. ເປັນຈັ່ງໃດບາດນີ້ເນາະ? ໃຫ້ແຫຼະພີ່ນ້ອງເອີຍ. ເອົ້າ ໃຫ້ນີ້ວ່ານີ້ເນາະ. ໂອ້ຍ ເປັນຈັ່ງໃດ? ໂອ້ຍເນາະ. ໃຫ້ຄວາມດີໃຈ ຄວາມຕື່ນຕັນ ພີ່ນ້ອງເອີຍ. ຍາກເລີຍຊິໄດ້ເຫັນນ້ຳຕານ້ອງນ້ຳ ພີ່ນ້ອງ ຊ່ວງນີ້ເນາະ. ດົນ ດົນແລ້ວ ດົນເນາະ. ເປັນຈັ່ງໃດເນາະ? ໃຫ້ດີໃຈບໍ່? ໂດຍ ທີ່ອ້າຍເວົ້າວ່າກຳມະສິດເຈົ້າເພິ່ນບໍ່ ຫຼືວ່າແນວໃດ? ບໍ່ ດີໃຈ ບໍ່ເຄີຍໄດ້ແບບນີ້ ບໍ່ຄິດບໍ່ຝັນ. ແມ່ກໍດີໃຈຫັ້ນແຫຼະເນາະ ດີໃຈນຳເຈົ້າຫັ້ນແຫຼະ ທີ່ເຮືອນຊານຕອນນີ້ກໍສຳເລັດແລ້ວລະເນາະ. ກໍຄືອ້າຍເວົ້າຫັ້ນແຫຼະ ກໍຄືເວົ້າແຕ່ຕົ້ນຈົນຈົບຫັ້ນແຫຼະ ພີ່ນ້ອງເອີຍເນາະ. ເຮືອນນີ້ເປັນເຮືອນສົມທົບນຳກັນເບິດທີມງານເຮົາ ພີ່ນ້ອງເອີຍ ແລ້ວກໍທາງເຮົາໝູ່ເຮົານີ້ຮ່ວມແຮງຮ່ວມໃຈກັນ ໃຫຍ່ເພິ່ນສ້າງເຮືອນນີ້ ນັບຕັ້ງແຕ່ວ່າດິນເນາະ ດິນຊື່ຂອງນ້ອງເພິ່ນ ເຮືອນນີ້ກໍຜູ້ໃຫຍ່ກໍຄືສ້າງໃຫ້ນ້ອງເພິ່ນເນາະ. ຄືສົມມຸດວ່າເອົາລູກເອົາຜົວນີ້ ສ່ວນມາກທີ່ລາວເທິງເພິ່ນນີ້ມີແຕ່ວ່າເອົາລູກເອົາຜົວແລ້ວຊິໄປຢູ່ນຳອັນ ນຳຜົວ ຢູ່ນຳຜົວແມ່ນບໍ່? ໂດຍ ແຕ່ວ່າສິດທິຂອງເຈົ້ານີ້ບໍ່ເປັນຫຍັງເລີຍນ້ອງເອີຍເນາະ. ສິດທິຂອງເຈົ້ານີ້ຄືມັນສິດຂອງເຈົ້າ ເຮືອນນີ້ເຮືອນເຈົ້າເອງເດ້ເນາະ. ວ່າງ່າຍເປັນກຳມະສິດຢູ່ພຽງຜູ້ດຽວ. ແມ່ນ ເຈົ້າເອົາຜົວມາຢູ່ນຳກໍໄດ້ ອັນນີ້ກໍແລ້ວແຕ່ເຈົ້າຊິຈັດແຈງເນາະ ເລື່ອງຄອບຄົວເຈົ້າຕົວນີ້ນະ. ສິດເຈົ້າຊິໃຫ້ໃຜຢູ່ກໍໄດ້ ບໍ່ໃຫ້ໃຜຢູ່ກໍໄດ້ ແມ່ນ ເຮືອນຫຼັງນີ້ ເນາະ ຫຼືວ່າເຈົ້າຊິໃຫ້ຢູ່ ອັນໃຫ້ພໍ່ແມ່ຢູ່ນຳເຈົ້າເອງກໍໄດ້ເນາະ. ຄືວ່າງ່າຍ ພໍ່ແມ່ບໍ່ມີສິດໄລ່ເຈົ້າອອກຈາກເຮືອນຫຼັງນີ້ໄດ້ນະ ເພາະວ່າມັນເປັນສິດທິຂອງເຈົ້າເລີຍຕົວນີ້ນະ ເຮືອນຊານຫຼັງນີ້ນະເນາະ. ອັນນີ້ຄືເຮົາເວົ້າແຕ່ຕົ້ນແຕ່ໃດມາແລ້ວ ພີ່ນ້ອງເອີຍເນາະ. ດີໃຈເດ້ນ້ອງຕິ ໂດຍ ຮ້ອນບັດແຮງໄຫ້ບັດນີ້ ພີ່ນ້ອງເອີຍ. ອ້າຍກໍດີໃຈນຳຫັ້ນແຫຼະເນາະ ເນາະ ກໍ ຄວາມຕື່ນຕັນໃຈ ພີ່ນ້ອງເອີຍ. ຈົນເຮືອນລາວກໍຖືວ່າງາມກວ່າໝູ່ແລ້ວ ພີ່ນ້ອງເນາະ ຕາມທີ່ເຮັດມາເນາະ. ແມ່ນ ອອກແບບໄດ້ງາມເນາະ ມາດຕະຖານເນາະ. ກໍບໍ່ວ່າເຮືອນຫຼັງອື່ນກໍງາມຄືກັນນັ້ນແຫຼະເນາະ ແຕ່ວ່າເຮືອນຫຼັງນີ້ຮູ້ສຶກວ່າມັນຊິພິເສດນະ ພີ່ນ້ອງເນາະ. ຄວາມລະອຽດເນາະ. ແມ່ນ ເພາະວ່າ ພິເສດໝ່ອງຄວາມລະອຽດ ພີ່ນ້ອງເອີຍ. ລະອຽດອີ່ຫຼີເດ້. ແມ່ນ ລະອຽດແຮງ ພີ່ນ້ອງ ຍອມຮັບວ່າຊ່າງແຫຼະເຮັດງາມ ພີ່ນ້ອງເອີຍເນາະ. ລະອຽດລວດລາຍແບບທີ່ວ່າ ມາເລີຍ ມາ ມາໄດ້ບຸນເດ້ເນາະ. ໂອ້ຍ ມັນຈຳຈະຕາຍແລ້ວເດ້ນີ້ເນາະ. ຄິດຫຍັງຢູ່ນ້ອງ? ໄຫ້ເຮັດຫຍັງ? ຮະ? ດີໃຈ. ເປັນຫຍັງນະ? ສະບາຍດີ. ຄືໄຫ້ນະ? ເປັນຫຍັງນະ? ດີໃຈ. ໂອ້ ດີໃຈເນາະ. ດີໃຈເຮືອນແລ້ວບໍ່? ໂດຍ. ມີຄຳຖາມທີ່ເຮົາເຈາະຈິ້ມໄປແຫຼະ ພີ່ນ້ອງເອີຍເນາະ ເລີຍໄຫ້ອອກມາເນາະ. ສະບາຍດີເດີ ພີ່ນ້ອງເອີຍເນາະ. ໂດຍ. ເອົາ ໃຫ້ພໍ່ບຸນຖາມນ້ອງເບິ່ງບາດນີ້. ໂດຍ. ຂ້ອຍຖາມໄດ້ເດ້ທີນີ້ ວ່າຂ້ອຍວ່າເຮືອນຊານຫຼັງນີ້ນີ້ ຕັ້ງແຕ່ເຮົາເຮັດແຕ່ຕົ້ນຈົນຈົບນີ້ ຂ້ອຍກ່າວມາສະເໝີວ່າ ທີ່ນີ້ຂ້ອຍຊື້ໃຫ້ນີ້ ຜູ້ໃຫຍ່ເພິ່ນຊື້ໃຫ້ນີ້ ກໍເປັນທັງພໍ່ນັດເນາະ. ພໍ່ນັດເພິ່ນຊື້ໃຫ້ນີ້ ເພິ່ນຊື້ເປັນທີ່ຂອງນ້ອງນ້ຳເລີຍ. ອໍ ຄືບໍ່ໄດ້ເປັນຊື່ ທາງ ເປັນກຳມະສິດຂອງນ້ອງນ້ຳເລີຍ. ເຮືອນຊານນີ້ ຄືສົມມຸດວ່ານ້ອງເພິ່ນເອົາຜົວນີ້ ກໍຄືມີແຕ່ ໃຫ້ຢູ່ນີ້ ສິດຂອງນ້ອງເພິ່ນ. ນ້ອງບໍ່ຕ້ອງໄປໃສກໍໄດ້ ກຳມະສິດເຮືອນຊານຫຼັງນີ້ຢູ່ເຈົ້າ ຄືເວົ້າງ່າຍ ເຈົ້າເອົາພໍ່ແມ່ມາຢູ່ໃນເຮືອນຊານຫຼັງນີ້. ໂດຍ. ສິດຢູ່ນຳເຈົ້າເນາະ ເພາະວ່າທີ່ລຳພັງເທິງເພິ່ນສ່ວນມາກມີແຕ່ເອົາອັນ ເອົາຜົວໄປຢູ່ຜົວເນາະ. ເອົາຜົວໄປຢູ່ກັບຜົວ ຢູ່ຜົວ ເຈົ້າເອົາຜົວໄປຢູ່ຜົວ ເອົາຜົວກໍມາຢູ່ນຳຜົວ ເອົາຜົວໄປຢູ່ນຳຜົວ ສ່ວນມາກເນາະ ທີ່ເພິ່ນ ແຕ່ອັນນີ້ກໍແລ້ວແຕ່ເຈົ້າເນາະ. ແລ້ວແຕ່ເຈົ້າ ຖືວ່າເຈົ້າ ໄປຢູ່ນຳຜົວດີກວ່ານີ້ກໍໄດ້ເນາະ ຫຼືວ່າໄປຢູ່ອັນນ່າເຮືອນຮ້າງ ຄືອັນນ່າທີ່ຜ່ານມາກໍ ແຕ່ວ່າກຳມະສິດຂອງເຈົ້າກໍ ເຈົ້າກໍຢູ່ກັບເຈົ້າຄືເກົ່າ. ໂດຍ. ເຖິງເຈົ້າຊິໄປຢູ່ໃສ ແຕ່ເຮືອນຫຼັງນີ້ກໍຍັງເປັນຂອງເຈົ້າຄືເກົ່າ ມີເຈົ້າຊິໃຫ້ ເອົາແມ່ດູແລຖ້າ ໃຫ້ດູແລຖ້າເນາະ. ວ່າໄງ ຄັນເຮົາເອົາພໍ່ແມ່ນີ້ຂຶ້ນມານອນຢູ່ນຳ ແມ່ນເນາະ ເວົ້າສຽງດັງແດ່ພີ່ນ້ອງ ເພາະວ່າຮູ້ສຶກວ່າສຽງເພງນີ້ຊິເປັນ ໂອ້ ເພງດັງແຮງ ເພງໄທເນາະ ພີ່ນ້ອງເນາະ. ກ່ຽວມາ ມີແຕ່ຢາກລອງລຸກໄດ້ ຂ້ອຍນີ້ມັນຮ້ອນ ເພາະວ່າເພງນີ້ມັນ ຮ້ອນເອົາເນາະ ໂທລະສັບເຮົາບັດມືດ ຕໍ່ອັນນ່າຢູທູບຖ່າຍຄລິບ ແລ້ວກະສ່ວນເລື່ອງຟືນເລື່ອງໄຟເນາະ ມີຜູ້ໃຫຍ່ເພິ່ນກະ ປະມານ ໄດ້ຖາມເຂົ້າມາຢູ່ເລື່ອງຟືນເລື່ອງໄຟເລື່ອງນ້ຳ. ເອົາ ໄດ້ຍ່າງເຂົ້າໃນກ່ອນພີ່ນ້ອງ ເພື່ອມັນວິດສຽງນ້ຳສຽງເພງເນາະ. ເລື່ອງຟືນເລື່ອງໄຟນີ້ມີທາງພໍ່ຜູ້ໃຫຍ່ ທາງ ຂໍເອີ່ຍຊື່ເພິ່ນກະທາງ ໂອ້ ຊິລອດ ທາງຜູ້ໃຫຍ່ພອນພົດ ເພິ່ນໄດ້ຖາມວ່າ ຟືນໄຟນີ້ໃນລາຄາ 10,000 ນີ້ ແຕ່ວ່າລາວວ່າຢາກໃຫ້ບ່າວຍາວນີ້ຕໍ່ລອງວ່າທັງເບິດນະມີຫ້າດອກ ລາວຊິໂອນເງິນມາໃຫ້ເດີ ແຕ່ວ່າບ່າວຍາວມັນບໍ່ໄດ້ດອກ ເຕັມທີ່ນີ້ລະ ບ່າວຍາວຄິດວ່າເພິ່ນໃຫ້ໄດ້ແຄ່ສາມດອກ. ແມ່ນໆ ໆ ຖ້າວ່າເຮົາຢາກໄດ້ເອງກໍມີແຕ່ວ່າ ເອົາເພີ່ມເຕີມໃໝ່ ເພີ່ມ ແມ່ນເນາະ ເພີ່ມຫຼັງ ຖ້າວ່າຂໍໄດ້ທີ່ສຸດນີ້ກໍແມ່ນຂໍໄດ້ແຕ່ສາມເນາະ ພີ່ນ້ອງເອີຍ ຍອມແຫຼະ ໂດຍນີ້ແຫຼະ ພີ່ນ້ອງເອີຍ ຖ້າວ່າຂໍຫ້າດອກ ມີແຕ່ເຮົາຊິໄປເພີ່ມເຕີມຫຼັງໄດ້ຕົວນີ້. ໂອ້ຍ ຍາກສຽງເພງເລີຍ ເນາະ ເນາະ ດັງອີ່ຫຼີພີ່ນ້ອງເອີຍ. ລົງຢູ່ ລົງໄປ. ຂີ້ມູກນີ້ບໍ່ແມ່ນຂີ້ມູກເປັນຫວັດ ຂີ້ມູກແຫ່ງຄວາມດີໃຈເນາະ ເນາະ ມູກແຕກ ມູກແຕກນະ ແລ້ວກໍດີອົກດີໃຈນຳທາງນ້ອງເນາະ ເພິ່ງເດ້ພີ່ນ້ອງເອີຍ ບໍ່ໄດ້ເຫັນນ້ຳຕາລາວເລີຍເນາະ ແມ່ນ ຖືວ່າດົນນານພໍສົມຄວນແລ້ວພີ່ນ້ອງເອີຍເນາະ ອັນໆມາເຫິງເຕີບຢູ່ເດ້. ຈັກບໍ່ຍາວ ກໍຍັງງົງຢູ່ພີ່ນ້ອງເອີຍເນາະ ເປັນຈັ່ງໃດ ມັນເປັນຄຳຖາມຕົວໃດເນາະ ທີ່ມັນອັກໃສ່ນີ້? ບໍ່ ອັນນັ້ນຕິຄຳຖາມ ຂ້ອຍດີໃຈແຮງ. ເຮົາປຶ້ມ ບໍ່ເຄີຍຄິດເລີຍຊິມີ. ຈ້າ ຈ້າ ພີ່ນ້ອງ ບໍ່ເຄີຍຄິດວ່າຊິມີເປັນຂອງຕົວເອງເນາະ. ໂດຍ. ບໍ່ຄິດວ່າທີມງານຊິຊ່ອຍໄດ້ເຖິງຂະໜາດນີ້ວ່າຊັ້ນຊະເນາະ. ນ້ອງນ້ຳນີ້ກໍຄືເປັນເຄສເກົ່າໆ ທາງອັນລຸງເຮີມເນາະ ພີ່ນ້ອງ ຕະກີ້ເນາະ ແຕ່ວ່າຕະກີ້ນ້ອງເພິ່ນ ລຸງເຮີມມາຕະກີ້ນ້ອງຢາກອາຍແມ່ນບໍ່ນ້ອງ? ໂດຍ. ແຄ່ວ່າແລ່ນໜີນະ ພີ່ນ້ອງເອີຍ ກະທາງບ່າວຍາວເອງກໍບໍ່ໄດ້ຄິດວ່ານ້ອງເພິ່ນຊິມາໄກໄດ້ຂະໜາດນີ້ເດ້ພີ່ນ້ອງເອີຍ ເພາະວ່າອັນຕອນທີ່ເຂົ້າມາແລກໆ ກະຊິວ່າແນວໃດພີ່ນ້ອງເອີຍ ໄມລຸງໜວດຄືຫຼັບ ເນາະເຮີ້ຍ. ແຕ່ວ່າຄືມັນເຊແຮງອີ່ຫຼີເດ້ພີ່ນ້ອງ ເຮືອນຊານເພິ່ນ ແລ້ວກະຈຳໄດ້ບໍ່ວ່າຕອນນັ້ນນະ ຄລິບລາວນະ ທີ່ມາພໍ້ທີ່ມາໃຫ້ເນາະ. ໂດຍ. ກະຄືອ້າຍເວົ້າແຫຼະນ້ອງເອີຍ ບໍ່ມີໃຜຊ່ອຍເຮົາໄດ້ຕະຫຼອດຊີວິດເດີນ້ອງເດີເນາະ. ໂດຍ. ຈົບຈາກເຮົາເຮັດເຮືອນເຮັດຊານແລ້ວ ແລ້ວກະຕໍ່ໄປກະແມ່ນນ້ອງກໍຕ້ອງດຳລົງຊີວິດເຈົ້າຂອງເອງເດ້ເນາະ. ໂດຍ. ອ້າຍຖາມວ່າຊຸມອ້າຍປະຖິ້ມໄປບໍ່? ມັນບໍ່ແມ່ນວ່າອ້າຍປະຖິ້ມ ເຮົາກໍຕ້ອງໄປຊ່ອຍຄອບຄົວຜູ້ທີ່ເພິ່ນຍັງລໍຄວາມຊ່ວຍເຫຼືອຢູ່ເນາະ. ໂດຍ. ຄືນ້ອງນ້ຳກັບອ້າຍ ທັງທີມງານ ແລະກະໝູ່ຄູ່ເບິດຄູ່ສູ່ທຸກຄົນ ເຕົ້າແຂ້ງເຕົ້າຂາໃຫ້ໄດ້ ແລ້ວກະແມ່ນເຮົາກໍດຳລົງຊີວິດ ດຳລົງໄປດ້ວຍຕົນເອງເນາະ. ໂດຍ. ຖາມວ່າຊຸມເຮົາປະຖິ້ມບໍ່? ກໍຊິເຂົ້າມາຢ້ຽມມາຢາມຢູ່ ກໍຄ້າຍໆຄືນ້ອງໄຊຫັ້ນແຫຼະເນາະ. ໂດຍ. ສ່ວນເລື່ອງຟືນເລື່ອງໄຟນີ້ກໍທາງວ່າກັນຕາມທີ່ຜູ້ໃຫຍ່ເພິ່ນວ່າ ກໍມີແຕ່ວ່າໃຫ້ເພິ່ນຕິດບານປະຕູແລ້ວກ່ອນວ່າຊັ້ນເນາະ. ໂດຍ. ແລ້ວເພິ່ນຊິຟັງເບິ່ງ ເພິ່ນຊິເຂົ້າຟືນເຂົ້າໄຟໃຫ້ເນາະ. ອັນນີ້ກໍລຸ້ນນຳກັນພີ່ນ້ອງເອີຍ ເພາະວ່າບ່າວຍາວກໍບໍ່ຢາກເວົ້າໄປຫຼາຍເນາະ. ບາງເທື່ອເວົ້າໄປແລ້ວມັນບໍ່ໄດ້ຄືບ່າວຍາວເວົ້ານີ້ ມີແລ້ວ FC ຊິມາຕິວ່າບ່າວຍາວຂີ້ໂມ້ອີກ ພີ່ນ້ອງເອີຍເນາະ. ບ່າວຍາວກໍບໍ່ກ້າເວົ້າໄປຫຼາຍພີ່ນ້ອງເອີຍ. ມີແຕ່ວ່າບໍ່ຕ້ອງຮ້ອງຕ້ອງໄຫ້ນ້ອງເອີຍ ດີອົກດີໃຈນຳຫຼາຍໆເນາະ. ມີແຕ່ວ່າຄືແລ້ວຈາກນັ້ນກໍ ໂອ້ຍ ຖ້າຫາມື້ຂຶ້ນເຮືອນຂຶ້ນຊານເນາະ. ບາດນີ້ພີ່ນ້ອງເອີຍ ຄືຊິນ້ອງນຸ່ງເພິ່ນກໍຍັງບໍ່ໄດ້ເຫັນກັນພ້ອມໜ້າພ້ອມຕາຈັກເທື່ອເລີຍພີ່ນ້ອງເອີຍເນາະ. ມີແຕ່ຖ້າເບິ່ງມື້ຂຶ້ນເຮືອນຂຶ້ນຊານ ຄືຊິພໍ້ໜ້າພໍ້ຕາກັນຢູ່ດອກເນາະ. ຖາມວ່າມື້ຂຶ້ນເຮືອນຂຶ້ນຊານນີ້ມີຫຍັງຂຶ້ນເຮືອນຂຶ້ນຊານບໍ່? ບໍ່ຕ້ອງເວົ້າເຖິງພີ່ນ້ອງ ບໍ່ມີ. ບ່າວຍາວຕອບໃຫ້ເລີຍວ່າບໍ່ມີເນາະ. ຄືຊິບໍ່ມີ ໄກ່ຕົວໜຶ່ງກໍຍັງບໍ່ມີພີ່ນ້ອງເອີຍເນາະ. ໃຫ້ມີ ລອງຊິຖາມພໍ່ກ່ອນ ບາງເທື່ອຂຶ້ນວັນທີ 8 ກໍໄດ້. ໃຫ້ມັນແລ້ວເບິດສົມບູນກ່ອນເນາະ. ໂດຍ. ຄັນແລ້ວສົມບູນ ແລ້ວສົມບູນ ແລ້ວກໍໜຶ່ງຄືທີມງານພ້ອມແມ່ນ້ອງເອີຍ. ໂດຍ. ຕ້ອງໃຫ້ນ້ອງທີມງານຢູ່ນຳກັນນີ້ແຫຼະ ພ້ອມໜ້າພ້ອມຕາພ້ອມເດ້ເນາະ. ຂາດໄປຜູ້ໜຶ່ງຜູ້ໜຶ່ງກໍມັນກໍບໍ່ຄັກປານໃດ ເພາະວ່າຄືເຮືອນນີ້ມັນເວົ້າງ່າຍໆເປັນເຮືອນທີ່ສົມທົບກັນເນາະພີ່ນ້ອງເອີຍ. ທັງບ່າວຍາວກໍມີ ທັງຫຼາຍຄົນພີ່ນ້ອງເນາະ. ໂດຍ. ຫຼາຍຄົນຊ່ອຍກັນ ທາງເຮົາກໍຢາກໃຫ້ຢູ່ຮ່ວມກັນ ພ້ອມໜ້າພ້ອມຕາກັນເນາະ. ມີແຕ່ວ່າມັນແລ້ວມັນຫຍັງມັນທົ່ວແລ້ວ ປຶກສາກັບທີມງານວ່າ ມີແຕ່ໃຫ້ນ້ອງນ້ຳຫາມື້ຂຶ້ນເຮືອນຂຶ້ນຊານ ນ້ອງຈຶ່ງໄປຫາເນາະ. ໂດຍ. ເພາະວ່າອາດຈະໄດ້ຂຶ້ນກ່ອນປີໃໝ່ນີ້ດອກເນາະ. ກ່ອນສົງການບໍ່? ແມ່ນ ກ່ອນແລ້ວພີ່ນ້ອງ. ແລ້ວຊິແລ້ວເດ້ນີ້ ບໍ່ກີ່ມື້ກໍແລ້ວ. ທາງຊ່າງເພິ່ນວ່າມື້ອື່ນເພິ່ນກໍຊິໄດ້ໃສ່ຖານບັນໄດ ແລ້ວກໍຈົບເລີຍແລ້ວວະ. ແມ່ນ ບໍ່ມີຫຍັງແລ້ວ. ແມ່ນ ແມ່ນແລ້ວພີ່ນ້ອງເອີຍເນາະ. ໂອເຄແລ້ວບໍ່ ບໍ່ໄດ້ ມີແຕ່ອ້າຍຊິອອກໄປປ່າກ່ອນເດີ ສະບາຍດີເດີ. ກິນເຂົ້າກິນນ້ຳກ່ອນ. ບໍ່ເປັນຫຍັງດອກ ເອີ້ນໄປກິນປາ ປາກະປ໋ອງເອົາບໍ່ໄຫວດອກ. ປາມາຍາມໃດກໍປາຕິດຄຸກກັນເລີຍ ຊວນກັນກິນນະ. ບໍ່ມີຫຍັງ ອ້າຍກໍບໍ່ມີຫຍັງມາຕ້ອນ ມີແຕ່ມື້ອື່ນພຸ້ນແຫຼະເດີ ຊື້ອັນນີ້ມາຕ້ອນມາຢາມຢູ່ໄດ້ກິນກັນເນາະ ພີ່ນ້ອງເອີຍ. ຊ່ວງນີ້ອ້າຍກໍແຫ້ງຄືກັນຊ່ວງນີ້ ບັດຊິວ່າຍາວມາຄືບໍ່ມີຫຍັງມາຕ້ອນມາຢາມ ແຫ້ງຄືກັນນ້ອງເອີຍຊ່ວງນີ້. ບໍ່ໄດ້ຫາເລື່ອງຕ້ອນ. ເຫັນໜ້າກໍດີໃຈເນາະ. ໂດຍ ຊຸມບ່າວມາກໍດີໃຈ. ນ້ອງ ບໍ່ຕິໃຜພີ່ນ້ອງເອີຍເນາະ ເຮົາຄືກັນ ເວລາເຫັນຜູ້ທີ່ມີບຸນຄຸນຕໍ່ເຮົານີ້ ເຮົາດີໃຈພີ່ນ້ອງເອີຍ. ໄປຊະ ມີແຕ່ວ່າໃຫ້ບ່າວບຸນມາພູດຄຸຍນຳເນາະ ໂດຍ ມາຢ້ຽມມາຢາມ. ສຳລັບຄລິບນີ້ກະທາງບ່າວຍາວເອງກະຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ ຖ້າເວົ້າຜິດບໍ່ຖືກເນາະ ຖ້າເວົ້າບໍ່ຖືກບໍ່ຕ້ອງບໍ່ຈົບບໍ່ງາມຈັ່ງໃດກໍຂໍໂທດຂໍອະໄພຫຼາຍໆເນາະ. ນ້ອງເພິ່ນກະໄຫ້ດ້ວຍຄວາມດີໃຈຫັ້ນແຫຼະພີ່ນ້ອງເອີຍເນາະ ກະບໍ່ເຫັນນ້ອງເພິ່ນນີ້ໄຫ້ແຕ່ດົນແລ້ວ. ບາດນີ້ບ່າວຍາວຄິດວ່າມື້ເພິ່ນຊິໄຫ້ນີ້ໜ້າຈະເປັນມື້ຂຶ້ນເຮືອນພີ່ນ້ອງເອີຍ ມື້ຂຶ້ນເຮືອນອາດຈະເຫັນອີກເນາະ ມື້ນັ້ນນະຄືຊິພໍເຫັນອີກພີ່ນ້ອງເອີຍ. ເປັນນ້ຳຕາແຫ່ງດີໃຈບາດນີ້ພີ່ນ້ອງເອີຍ ເຮືອນລາວກໍຖືວ່າງາມເນາະ ອອກແບບໄວ້ງາມ ຄືບ່າວຍາວເວົ້າວ່າມັນງາມນຳຊ່າງພ້ອມພີ່ນ້ອງເອີຍເນາະ. ແມ່ນ ຢູ່ຂຶ້ນຢູ່ກັບຊ່າງນຳພີ່ນ້ອງ ຮຽບເລີຍ. ໄປຊະ ໄປປ້າກໍໄດ້ພີ່ນ້ອງເດີ. ໂດຍ ສະບາຍດີພີ່ນ້ອງເດີ. ໂດຍ ສະບາຍດີ ເດີ ໄປປ້າໄດ້ບາດນີ້ເນາະ. ໂດຍ ສຽງເພງອ້ອມໆຢູ່ພີ່ນ້ອງເອີຍ ມື້ກີ້ນີ້ ຈັກຊິເປັນຈັ່ງໃດເນາະພີ່ນ້ອງ. ປາໂທ້ ພີ່ນ້ອງ ແບບໃດກໍແຕ່ຮ້ອນພີ່ນ້ອງເອີຍເນາະ. ຈະອັບເດດໃຫ້ທາງພໍ່ແມ່ພີ່ນ້ອງໄດ້ເບິ່ງເນາະ ຜູ້ຫຼັງຈາກທີ່ເຂົ້າປະຕູປະຕ່າງ ປ່ອງຢ້ຽມເນາະພີ່ນ້ອງ ເປັນອັນທີ່ຮຽບຮ້ອຍກໍເນາະພີ່ນ້ອງ. ວ່າງາມຕາມທ້ອງເລື່ອງເນາະ ສົມບູນແບບເລີຍພີ່ນ້ອງເອີຍ. ເນາະພີ່ນ້ອງ ກໍສຳລັບຄລິບນີ້ກໍລຸງໜວດກໍໄດ້ມາອັບເດດທັງໃນທັງ ໃຫ້ພີ່ນ້ອງທີ່ໄດ້ເບິ່ງໄດ້ຊົມກັນເນາະ ມາກະວ່າເນາະ ນ້ອງເພິ່ນກະໄຫ້ ຕື້ນຕັນໃຈພີ່ນ້ອງເອີຍເນາະ ບໍ່ຄິດວ່າ ຕັ້ງແຕ່ຕອນທີ່ວ່າຢູ່ເຮືອນເຊ ກະຄືຈັ່ງທີ່ທັງພີ່ນ້ອງ FC ໄດ້ເຫັນເນາະ ສະພາບຕອນນັ້ນກະແບບຊິລົ້ມແດ່ບໍ່ລົ້ມແດ່ແຫຼະເນາະພີ່ນ້ອງເນາະ. ກະມາທີ່ນີ້ ເຮືອນຊານກະແລ້ວ ຖືວ່າແລ້ວສົມບູນແລ້ວພີ່ນ້ອງເນາະ. ມື້ອື່ນເຫຼືອແຕ່ທຳບັນໄດກໍຖືວ່າຈົບເລີຍພີ່ນ້ອງເນາະ. ກະມາທີ່ນີ້ທຸກສິ່ງທຸກຢ່າງຄືເປັນກຳມະສິດຂອງນ້ອງພຽງຜູ້ດຽວເນາະ. ນ້ອງກໍເລີຍບໍ່ຄິດວ່າຊິເປັນ ບໍ່ເຄີຍຄິດຄາດຝັນວ່າຊິໄດ້ມີຂອງເປັນຂອງຕົວເອງເນາະ ຈົນຮອດມື້ນີ້ເນາະ. ຮ້ອນພີ່ນ້ອງເອີຍ. ຖ້າລຸງໜວດເວົ້າຜິດພາດປະການໃດ ຂໍໂທດຂໍອະໄພນຳພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ. ສຳລັບຄລິບນີ້ກໍໃຫ້ພໍ່ແມ່ພີ່ນ້ອງ FC ຝາກກົດໄລກົດແຊ ກົດເປັນກຳລັງໃຈໃຫ້ກັບທາງລຸງໜວດເດີ ເພື່ອລຸງໜວດກໍຈະໄດ້ມີກຳລັງໃຈຖ່າຍຄລິບລົງຄລິບໃໝ່ໆ ໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນໄປເລື້ອຍໆເນາະ. ກະໃຫ້ພໍ່ແມ່ພີ່ນ້ອງ FC ຢູ່ດີມີແຮງເບິດທຸກຜູ້ທຸກຄົນ ລ່ຳລວຍເງິນທອງ ເຮັງປັງໆເນາະ. ສຳລັບຄລິບນີ້ກໍສະບາຍດີ.